ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມາພົບກັບນີນາ. ສະບາຍດີນ້ອງເກດເດີ ມື້ນີ້ເຮົາກໍຊິພາກັນມາເກັບຜັກເກັບໝີ່ ເລາະເບິ່ງວ່າຊິມີຜັກໃຫ້ເກັບບໍ່. ມື້ນີ້ເຮົາສອງເອື້ອຍນ້ອງພາກັນເຂົ້າປ່າແລ້ວເນາະ ສິ່ງທີ່ທຸກຄົນລໍຄອຍກໍຄືຢາກເຫັນພວກເຮົາສອງຄົນເຂົ້າປ່າ. ມື້ນີ້ເຮົາສອງເອື້ອຍນ້ອງຊິພາກັນໄປເກັບຜັກທຳມະຊາດເນາະ ກະດົນແລ້ວບໍ່ໄດ້ມາ ກະຊິເຂົ້າປ່າລອງເບິ່ງວ່າຊິມີບໍ່. ແຕ່ວ່າໜໍ່ໄມ້ຊ່ວງນີ້ບໍ່ແມ່ນລະດູໜໍ່ເນາະ ໜ້າຈະແມ່ນຊ່ວງລະດູຝົນແຫຼະຈັ່ງມີໜໍ່ໄມ້. ມື້ນີ້ກະຊິໄປເກັບຜັກທຳມະຊາດກ່ອນເນາະ. ຢູ່ລຸ່ມຫັ້ນແມ່ນນ້ຳຕົກ ທຸກຄົນໄດ້ຍິນສຽງນ້ຳຕົກບໍ່? ນ້ຳຕົກຕາດເນາະ ເປັນວິວທຳມະຊາດຢູ່ບ້ານຂອງນີນາເອງເນາະ. ໄປເບິ່ງນຳກັນເລີຍ ເຮົາສອງນ້ອງຊິໄປເກັບຜັກທຳມະຊາດ. ໄປເບິ່ງເລີຍ. ໄປ ໄປເບິ່ງນຳກັນເລີຍ. ເມື່ອສອງເອື້ອຍນ້ອງຢາກກິນຜັກທຳມະຊາດ ກໍຕ້ອງໄດ້ເຂົ້າປ່າໄປຫາຜັກທຳມະຊາດ. ແຕ່ວ່າຊ່ວງນີ້ພັດເປັນຊ່ວງລະດູແລ້ງ ຝົນບໍ່ຕົກ ບໍ່ຮູ້ຊິມີຜັກທຳມະຊາດໃຫ້ກິນບໍ່ນໍ. ແຖວນີ້ເຂົາເຈົ້າກໍລ້ຽງງົວບັກຫຼາຍໆ ເອີ້ນງົວກິນໝົດລະບໍ. ຂີ້ຝຸ່ນຈະຫຼາຍໜ້ອຍໜຶ່ງເດີ ຊ່ວງລະດູແລ້ງນີ້ນະ. ຖ້າເປັນຊ່ວງລະດູຝົນນີ້ຈະຂຽວງາມໝົດ ແລ້ວກໍຜັກທຳມະຊາດຈະເກີດຂຶ້ນຫຼາຍໆ. ອັນນີ້ເປັນຫ້ວຍເດີ ນ້ຳຫ້ວຍ ຈາກບ້ານມາຫາຫ້ວຍ ຍ່າງມາກໍໃຊ້ເວລາປະມານ 30 ນາທີກໍຮອດແລ້ວ. ຊ່ວງຍາມນ້ອຍຕອນຢູ່ບ້ານກໍຍ່າງໄປຍ່າງມາຕະຫຼອດແຫຼະ. ຕອນນີ້ກໍມາຮອດນ້ຳຫ້ວຍແລ້ວ ຊິລົງໄປເລາະເກັບຜັກກູດເບິ່ງຜັກທຳມະຊາດທີ່ເກີດຂຶ້ນຕາມຫ້ວຍນະ. ທຸກຄົນໄດ້ຟັງສຽງນີນາກໍບໍ່ຕ້ອງແປກໃຈເດີ ນີນາເປັນຫວັດຕັນດາງ ນີນາເປັນໂລກພູມແພ້. ຖ້າລະດູໜາວເນາະ ແລ້ວກໍມີຂີ້ຝຸ່ນຫຼາຍຈັ່ງຊີ້ ນີນາຈະແພ້ເນາະ ໂພງຈະມູກອັກເສບ ຕ້ອງໄດ້ພົກຢາໄປຕະຫຼອດເນາະ ຢາແກ້ແພ້ ຢາໂພງຈະມູກອັກເສບປະມານນີ້ນະ. ກໍເຢັນສະບາຍດີ ຕອນນີ້ຢູ່ໃນຫ້ວຍເດີ. ກໍເປັນຫ້ວຍນ້ຳນ້ອຍອັນນີ້ນະ ເຂົາເຈົ້າກໍມາຊ້ອນມາຫຍັງຢູ່ ຫາຂອງປ່າຂອງດົງຂອງຊ້ອນຈັ່ງຊີ້ນະ. ແຕ່ວ່າເຮົາມາມື້ນີ້ພັດບໍ່ໄດ້ເອົາວິ້ງເອົາຫຍັງມາ ກໍມາເກັບຜັກຊື່ໆ ຜັກກູດຊີ້ນະ. ກໍມີໜ້ອຍໜຶ່ງບໍ່ຫຼາຍ ເພາະວ່າເຂົາເຈົ້າລ້ຽງງົວ ແລ້ວງົວມັນກິນເບິດແລ້ວນະແຖວນີ້. ແຕ່ກ່ອນແຖວ ໂອ້ ບັກຫຼາຍໆເດີ ຜັກນະ ຜັກທຳມະຊາດແຖວນີ້. ນີ້ກໍເກັບໄດ້ໜ້ອຍໜຶ່ງ ອັນນີ້ເອີ້ນວ່າຜັກກູດເດີ ບ້ານທຸກຄົນເອີ້ນວ່າຜັກຫຍັງອັນນີ້ນະ ມີໃຜຮູ້ຈັກບໍ່? ມັນຈະເກີດຂຶ້ນຕາມທຳມະຊາດ. ຊິເມືອລະ. ເອົາຕັກເອົາໃສ່ອັນນີ້ ອັນນີ້ເອີ້ນວ່າຜັກກູດເນາະ ບ້ານເຈົ້າເອີ້ນວ່າຫຍັງ? ອັນນີ້ເອີ້ນຄືກັນບໍ່? ມັນຈະເປັນຈັ່ງຊີ້ ຜັກອັນນີ້ຫັ້ນຈະເກີດຢູ່ທຳມະຊາດ ໂດຍສະເພາະຢູ່ແຄມນ້ຳ ແຄມຫ້ວຍຈັ່ງຊີ້ເນາະ. ຢູ່ບ້ານເຮົາເອີ້ນວ່ານ້ຳຫ້ວຍ ອັນນີ້ນະ. ແລ້ວກໍຈະມີຜັກກູດເກີດທຳມະຊາດ ເຮົາກໍເກັບໄປແລ້ວວ່າຊິເຮັດຊຸບຜັກກິນມື້ແລງ. ກະແຊບກໍຜັກອັນນີ້ນະ ຂ້ອຍເຄີຍກິນແດ່ ແມ່ນໃຜຮູ້ຈັກແດ່ເອີ້ນຜັກກູດ. ເອົາໄປຂົ້ວ ເອົາໄປຜັດ ຫຼືວ່າເອົາໄປແກງເຮັດຊຸບກໍໄດ້ ແຕ່ວ່າເຮົາວ່າຊິເອົາໄປເຮັດຊຸບຜັກ ແລ້ວກໍຈະເກັບຜັກອັນອື່ນມາປົນປະສົມກັນນຳເນາະທຸກຄົນເນາະ. ດຽວໄປເບິ່ງນຳກັນເລີຍ. ເປີດແລ້ວ ສະອອນຜັກອັນນີ້ດີບັກຫຼາຍນະ ເສຍດາຍແຕ່ບໍ່ມີໝູ່. ແຕ່ກີ້ເອົາໄປເກືອໝູ່ຕະຫຼອດ ເອົາມາໄດ້ເປັນຄັນລົດ ເປັນອັນນັ້ນບັກຫຼາຍ. ແມ່ນ ແຕ່ດຽວນີ້ບໍ່ມີໝູ່ແລ້ວ ມັນກະອັນນັ້ນນະ ເສຍດາຍເນາະ. ເອົາຜັກນີ້ພ້ອມ ເອົາກະເປົາກ່ອນ. ອັນຜັກເຮົາຢູ່ໃນກະເປົາເຮົາແມ່ນບໍ່? ໄປສ່ອງເບິ່ງຜັກເນົ່າຢູ່ທາງພຸ້ນ ຜັກເນົ່າຫຼາຍ ແຕ່ວ່າບໍ່ແມ່ນລະດູຝົນ ມັນຊິມີບໍ່ເນາະ? ໄປເກັບຜັກຕໍ່ ຍັງບໍ່ພໍເທື່ອ. ເຮົາມານີ້ແມ່ນຊ່ວງລະດູແລ້ງ ຜັກບໍ່ຄ່ອຍຫຼາຍເນາະເກດເນາະ. ແມ່ນໆ. ຖ້າເປັນຍາມຝົນແມ່ນເຕັມໝົດແຫຼະ ຜັກທຳມະຊາດນະ. ເກັບໄດ້ແຕ່ຜັກກູດ ບັດນີ້ເຮົາຈະໄປຊອກເອົາຜັກເນົ່າເນາະ ຜັກຊະອົມ ແລ້ວກໍໝາກແຂ້ງຫັ້ນນະ ມະເຂືອ ມະເຂືອພວງໃຊ່ໄໝ? ພາສາໄທຮຽກວ່າມະເຂືອພວງເນາະ. ດຽວຊິໄປຊອກເບິ່ງວ່າຊິມີບໍ່ເນາະ. ບໍ່ແມ່ນງົວກິນໝົດ ແລງນີ້ກິນຊຸບຜັກລາວ. ບໍ່ແມ່ນງົວກິນໝົດແລ້ວບໍ່? ແຖວນີ້ເຂົາເຈົ້າລ້ຽງງົວ ແລ້ວກະເປັນໄຮ່ເຂົາເຈົ້າຫຼາຍແຖວນີ້ນະ. ແມ່ນ ແຕ່ກີ້ນ້ອງເກດເຄີຍມານີ້ຕະຫຼອດນະ ມາເກັບບອນ ມາເກັບອັນຜັກໝີ່ອະໄລ ສະໄໝແຕ່ກີ້ອາຍຸຈື່ໄດ້ວ່າ 6 ປີ 7 ປີ ແລ້ວກະມາເລາະເອົາຟືນ ເກັບຜັກເກັບໝີ່ຢູ່ແຖວນີ້ແຫຼະ. ໂຄດຫຼາຍແຮງເລີຍ ແຕ່ກີ້ຍ່າງໄປໃສກໍໄດ້ຍ່າງ ດຽວນີ້ແບບ ຍ່າງໜ້ອຍໜຶ່ງຄືວ່າຮູ້ສຶກເມື່ອຍຄືຊິຕາຍ ວ່າເປັນນຳນ້ອງເກດຕຸ້ຍອະ. ຫາເຈີປູຫາເຈີປາແລ້ວຂຶ້ນພູໜ້ອຍໜຶ່ງກໍໄດ້ເນາະ ແຕ່ກໍມ່ວນເນາະ ກໍມີຄວາມສຸກເນາະເກດເນາະ. ແມ່ນ. ເຮົາມາໃຊ້ຊີວິດແບບນີ້ກໍມີຄວາມສຸກ ແຕ່ວ່າບໍ່ມີລາຍໄດ້ຫັ້ນແຫຼະ. ຊີວິດແບບບ້ານໆນະ ສາວບ້ານໆ. ໄດ້ຍິນງົວບັກຫຼາຍ. ອຸ້ຍ ງົວຫາຍບໍ່? ເຫັນເສື້ອສີແດງງົວໄລ່ບໍ່ເກດ? ອູ້ຫື ເຜືອກຕິ ກໍບັກບາເຜືອກ. ເຜືອກວ່າເຂົາອັນນັ້ນນະ ເຂົາຕຸບອັນ ບໍ່ຮູ້. ເຂົາເອົາອັນຟັນໆໄປ ແລ້ວເຂົາຕຸບໆເອົາອັນນັ້ນ ແລ້ວກໍໄປຕາກແດດ ແລ້ວມັນແຫ້ງ ເຂົາເອົາໄປຂາຍ ກໍໄດ້ເງິນຫຼາຍ ໂລໜຶ່ງ 6000 ປາຍກີບ. ບ້ານພວກເຈົ້າບໍ່ມີຕິ? ບ້ານຂ້ອຍ ຄິງແຂ. ຄິງແຂວ່າຕົ້ນອັນນັ້ນນະ ຄິງເກັບຕົວອີກ. ອັນນີ້ກໍມີເຫັດ ອັນນີ້ບ້ານພວກຂ້ອຍເອີ້ນວ່າເຫັດຮີມອຍ. ເອີຍ ເອົ້າ ບໍ່ແມ່ນຫວາ? ເຂົາເອີ້ນເຫັດອັນ ເຫັດຫວດ. ເອົ້າ ບ້ານຂ້ອຍເອີ້ນວ່າເຫັດຕີມອຍ. ເຫັດຫວດຕິ ອັນນີ້ບໍ່ແມ່ນ ເຫັດສະແຄນ. ໂອ້ ເຫັດສະແຄນອັນນີ້ນະ ນ້ອຍໆນີ້. ເອົາອອກກໍດຽວແຊບບໍ່ໄດ້ ອອກໃສ່ນ້ຳຊີ້ນຫຍັງນຳໃໝ່. ເຫັດແຄນ ເຫັດຫວດ ເຫັດຫຍັງມາກໍໄດ້ເບິດ. ໜ້ອຍດຽວກໍໄດ້ໄປ ອັນຜັກກາດຍັງໄດ້ ຜັກກາດຢູ່ເຮືອນຍັງໄດ້. ໄປຊັ້ນເຮົາກັບໄປ ຢ້ານງົວ. ລວກປົນຜັກກາດມັນກໍໄດ້ເດ້. ໄດ້ຫຼາຍບໍ່? ຜັກເຕັມຖົງບໍ່? ກໍພໍໄດ້ຢູ່ນະ. ໄດ້ຢູ່ ເອົາສ່ຳນີ້ກໍພໍໄປ ຄົນຂີ້ຢ້ານງົວ. ໄປ ດຽວນີ້ກໍຊິກັບບ້ານກ່ອນທຸກຄົນ ເກັບຜັກໄດ້ໜ້ອຍໜຶ່ງ ຜັກກູດເນາະ ສ່ວນຫຼາຍ ຢ້ານງົວ ແລ້ວພາກັນຢ້ານງົວຊ້ຳ ເບິ່ງແມ ພາກັນກັບຄືນ. ປານໃດວ່າຊິມາລ້ຽງງົວລ້ຽງຄວາຍຢູ່ບ້ານ ເຫັນງົວກິນຫຍ້າຢູ່ຫັ້ນກໍຢ້ານແລ້ວ ພາກັນກັບຄືນແລ້ວ. ໄປຊອກເບິ່ງຢູ່ແຖວບ້ານອີກວ່າມີຜັກຫຍັງແດ່ ຢາກກິນຜັກທຳມະຊາດນະ ແຕ່ກໍຄືວ່າແຫຼະ ຊ່ວງນີ້ບໍ່ຄ່ອຍມີຜັກ ແປ້ນໝົດແລ້ວ ແລ້ວກໍຈະກັບບ້ານກ່ອນນະຈ້າທຸກຄົນ. ຕິດຕາມຕອນຕໍ່ໄປ. ຕອນນີ້ກໍຍ່າງຕາກແດດ ບໍ່ແປກໃຈເດີ້ວ່າມາບ້ານແຕ່ລະເທື່ອຫັ້ນດຳລົງ ຢູ່ເປັນຟ້າໜ້າ ນັ້ນກໍເປັນຟ້າໜ້າຢູ່ ໜ້າແລ້ໜ້າດຳ ໜ້າແລ້ໜ້າດຳ ເປັນສິວເປັນຟ້າໝົດ ບໍ່ຕ້ອງແປກໃຈເນາະ ເພາະວ່າມາບ້ານມັນແດດຮ້ອນ ແລ້ວເຮົາກະບໍ່ໃສ່ໝວກໃສ່ຫຍັງ ໜ້າກະດຳ. ເຮົາຈັ່ງບໍ່ຢາກກັບບ້ານນະເອີຍນະ ເຮົາຢ້ານດຳອະ. ຕ້ອງຮັກສາເປັນປີສອງປີ ກັບມາບ້ານເທື່ອດຽວໜຶ່ງ ຂະລຶມຫຶມດຳໝົດ. ຢູ່ເຮືອນກະດຳຄືເກົ່າ ຍັງເປັນຄົນດຳເກົ່າຫັ້ນນະ. ຄົນດຳເກົ່າເນາະ ຮັກສາຜິວເປັນປີ ຕາກແດດ 2 ນາທີດຳເບິດ. ຂາວໜ້ອຍດຽວ ມັນຄືແບບ ເປັນຫຍັງເຮົາຄືດຳໄວແທ້ ບັດອັນຂາວໂດນໆຈັ່ງຂາວ. ເຮົາເປັນຄົນຜິວແທນເດ້ ມັນກະຄ້ຳໄວຢູ່ແລ້ວ. ຖ້າເປັນຄົນຜິວຂາວ ເຂົາດຳໜ້ອຍໜຶ່ງເຂົ້າໄປກະຂາວ ຂາວໄວຊິວ່າ. ແມ່ນ ໄປ ໄປ ໄວ້ເຈີກັນ EP ຕໍ່ໄປທຸກຄົນ. ກັບເຮືອນໄປຄົວກິນກ່ອນ. ຂອບໃຈທຸກຄົນທີ່ຮັບຊົມເດີ້ ສະໜັບສະໜູນ ແລະກະກົດຕິດຕາມເນາະ ກົດໄລກົດແຊ ຂອບໃຈທຸກຄົນ ຂອບຄຸນມາກໆເດີ້. ມາຮອດເຮືອນເປັນທີ່ລຽບຮ້ອຍແລ້ວຈ້າ ກຳລັງຊິຄົວກິນ ກະແກງກະດູກໝູໃສ່ຜັກກາດ ແລ້ວກະຄົວຜັກກູດທີ່ເຮົາໄປເກັບມາເນາະ ແລ້ວກະມີຜັກກະຫຼ່ຳປີນຳ ມີແຕ່ເມນູຜັກ ຜັກ ຜັກ. ມີຄົນຊິຈ່ອຍບັດນີ້ແຫຼະ ມາຢູ່ບ້ານນະ ຈ່ອຍແລ້ວ ກິນເຂົ້າແລ້ວກໍໄປຂຶ້ນພູເຂົ້າປ່າ. ໂອ້ຍ ທັງດຳທັງຈ່ອຍບັດນີ້ ຂວັນແທ້ຂວັນວ່າ ເດ້ ກຳລັງຢູ່ເຮືອນຄົວ. ອັນນີ້ກໍເປັນໝໍ້ແກງຂອງເຮົາເນາະ ກຳລັງຕົ້ມຢູ່ ກະດູກໝູ ໃສ່ຜັກຫອມມະເຂືອໜ້ອຍໜຶ່ງວ່າເດ້ ເມນູແປກໆ ຕັນດັງໝົດແຫຼະ ເຝົ້າເຕົາໄຟກັບຄວັນໄຟນີ້. ອັນນີ້ກໍຜັກກູດທີ່ເຮົາເກັບມາເນາະ ວ່າຈະຂົ້ວບໍ່ເດ້ທຸກຄົນ. ນີ້ກໍມາເປັນມະເຂືອປູກເອງ ແລ້ວກຳລັງແກະກະທຽມຢູ່ ນີ້ ແກະກະທຽມຢູ່. ດຽວນີ້ກໍຈັກໂມງແລ້ວເຮີ້ຍແມ່? 2-3 ໂມງແລ້ວ. ຕອນບ່າຍຍັງບໍ່ໄດ້ກິນເຂົ້າສວຍເທື່ອ ເມື່ອຍແຮງ ມາຢູ່ບ້ານນະ ເມື່ອຍແທ້ເມື່ອຍວ່າ.